ເອົາ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຖືວ່າຈະພາທຸກຄົນໄປກິນປາທຳມະຊາດພີ່ນ້ອງເດີ. ປາທຳມະຊາດເນາະ. ໂອ້ຍ ພີ່ນ້ອງເບິ່ງເລີຍປາພີ່ນ້ອງ ນີ້ໄປຊ່ອນເອົາພີ່ນ້ອງເນາະ. ຢູ່ຫ້ວຍພີ່ນ້ອງ ບໍ່ອຶດບໍ່ຢາກພີ່ນ້ອງ. ໂອ້ຍ ຢູ່ບ້ານເຮົາພີ່ນ້ອງ ບອກເລີຍວ່າທຳມະຊາດນີ້ ອາຫານການກິນ ພືດຜັກຫັກໜໍ່ພີ່ນ້ອງ ເຄື່ອງປ່າຂອງດົງມີຄົບວົງຈອນພີ່ນ້ອງເອີຍ. ປາກໍມີຫຼາຍປາພີ່ນ້ອງ ປາກັ້ງ ປາຄໍ ປາດຸກ ປາລາດ ປາແມ່ໝ້າຍ ປາແມ່ຮ້າງ ເດີມີເບິດພີ່ນ້ອງເນາະ. ອັນນີ້ມາເບິ່ງຂັ້ນຕອນອັນນ່າ ປີ້ງເດີພີ່ນ້ອງເດີ. ແນ່ ຂັ້ນຕອນປີ້ງເນາະ ແມ່ນບໍ່? ໂອ້ຍ ແຫມໆ ພີ່ນ້ອງແມ່. ໂທ້ໆໆໆ ນອກຈາກນີ້ບໍ່ມີແລ້ວພີ່ນ້ອງ ບ້ານເຮົາພີ່ນ້ອງ ລ້ຽວຊ້າຍລ້ຽວຂວາກໍແມ່ນປ່າເບິດ ທາງນີ້ກໍແມ່ນປ່າພີ່ນ້ອງເນາະ. ທາງນັ້ນກໍແມ່ນປ່າພີ່ນ້ອງ. ແມ່ນປ່າກິນເດີພີ່ນ້ອງເດີ ປ່າກິນພີ່ນ້ອງເນາະ ບໍ່ແມ່ນພູຜາປ່າໄມ້ເດີພີ່ນ້ອງເດີ. ນີ້ບໍ່ ທຳມະຊາດພີ່ນ້ອງເອີຍ ເຫັນບໍ່? ເອົາ ພີ່ນ້ອງ ຜູ້ໃດຢາກກະມາທ່ຽວຊົມເຂດນອກບ້ານຜາຕໍ່ ທຸກຄົນຊິໄດ້ກິນປາທຳມະຊາດບ້ານເຮົາພີ່ນ້ອງເນາະ. ນີ້ ອັນນີ້ກໍຄືຂັ້ນຕອນປີ້ງພີ່ນ້ອງເນາະ ຂັ້ນຕອນປີ້ງເນາະ ຂັ້ນຕອນປີ້ງ ປີ້ງພີ່ນ້ອງ. ນີ້ ຈັ່ງຊີ້ແຫຼະ ເຮັດແບບທຳມະຊາດບ້ານເຮົາພີ່ນ້ອງ. ຜູ້ໃດທີ່ວ່າຢູ່ໃນເມືອງເນາະ ຄິດຮອດ ກະລອງມາສຳຜັດເບິ່ງພີ່ນ້ອງເດີ. ບອກເລີຍວ່າໂຄດມ່ວນ ແລ້ວກໍຕິດໃຈພີ່ນ້ອງ ຕິດໃຈເລີຍ. ປາກັບໄປພີ່ນ້ອງແມ. ໂອ້ ຍັງຫຼາຍພີ່ນ້ອງ ປີ້ງອີກອັນນ່າ ບັກຫຼາຍໆ ແລ້ວກໍອັນນີ້ກໍໃສ່ອີກຕື່ມພີ່ນ້ອງ ແລ້ວທາງນີ້ກໍແມ່ນອີກພີ່ນ້ອງ ເຫັນບໍ່? ເອີ ໂອ້ຍ ບອກເລີຍມື້ນີ້ພີ່ນ້ອງ ລອກຂ່າວນຳເຂົ້າໄປກໍຖືວ່າຍ່າງເຊຊ້າຍເຊຂວາແລ້ວພີ່ນ້ອງ ມື້ນີ້ນະ. ມາ ມາ ມາພີ່ນ້ອງ ອັນນີ້ກໍຄືຂັ້ນຕອນກິນເດີພີ່ນ້ອງເດີ ຂັ້ນຕອນກິນເນາະ. ນີ້ ນີ້ພີ່ນ້ອງ ໂອ້ຍ ປາຈະເອົາປາຕົວໃດກໍຄື ນຶກກໍຈະແຊບເບິດແຫຼະພີ່ນ້ອງເນາະ. ເອົາ ເອົາຈັ່ງຊີ້ຊະເນາະ ເອົາຊີ້ຊະ ຈັບ ຈັບ. ເອົາ ໃຫ້ກິນເຈົ້າທ່ານກິນກ່ອນນອນແກ່ນ ກ່ອນລະ ກ່ອນລະ. ຄັກ ຮ້ອນໆ. ເອົາກ້ອງໄດ້ໄໝ? ມື້ເຢັນ. ນີ້ ຈວດພີ່ນ້ອງ ຄັກເລີຍ ຄັກເລີຍ. ຈຸຈັ່ງຊີ້ພີ່ນ້ອງ ກິນອາຫານເດ້ ເມົານຳກັນເດ້. ມາ ຈວດພີ່ນ້ອງ ແຊບ. ໂອ້